ເຄ ຕອນນີ້ກະພໍ່ແມ່ພີ່ນ້ອງເອີຍເນາະ ສາວນິດກະໄດ້ເດີນທາງມາກັບເອື້ອຍສາວໜູນາເນາະ ມາຫ້າງຫາກະກຽມພາຂວັນ ພີ່ນ້ອງເອີຍເນາະ. ຕອນນີ້ກະສາວນິດເດີນທາງມາຮອດເຮືອນເຈົ້າສາວເປັນທີ່ລຽບຮ້ອຍເນາະ ມາແຕ່ເຊົ້າໆເນາະ ເຂົ້າມາຫ້າງພາຂວັນ ພີ່ນ້ອງເອີຍເນາະ. ຕອນນີ້ກະເຂົ້າໄປຂ້າງໃນເລີຍ ພີ່ນ້ອງເອີຍເນາະ ກະໄດ້ຫ້າງຫາກະກຽມກັບເຈົ້າພາບເຈົ້າງານເພິ່ນມື້ນີ້ ພີ່ນ້ອງເອີຍເນາະ. ກະກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດເນາະ ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກະມາກັບເອື້ອຍສາວໜູນາ ພີ່ນ້ອງເອີຍເນາະ. ເອື້ອຍສາວໜູນາເພິ່ນກະກ່າວທັກທາຍສະບາຍດີເນາະ. ຕອນນີ້ກະໄດ້ເລີ່ມລົງມື ພີ່ນ້ອງເອີຍເນາະ ເຮັດ ຫຼືວ່າຕັ້ງ ຊິວ່າຫ້າງພາຂວັນຂຶ້ນເລີຍນີ້ແຫຼະ ພີ່ນ້ອງເອີຍເນາະ ກັບເອື້ອຍສາວໜູນາເພິ່ນ ພີ່ນ້ອງເນາະ ແລ້ວກະກັບເຈົ້າພາບເຈົ້າງານເພິ່ນເນາະ. ຕອນນີ້ກະສາວນິດກະໄດ້ເອົາຝ້າຍ ຫຼືວ່າເປັນຝ້າຍປອຍ ພີ່ນ້ອງເອີຍເນາະ ຫຼືວ່າຝ້າຍດິ້ວ ເຮົາຊິເອີ້ນຈັ່ງໜຶ່ງກະເນາະ. ສາວນິດກະຊິໄດ້ມາທົກໆ ແລ້ວກະເຮັດເປັນມາມູນຕີນພາຂວັນ ພີ່ນ້ອງເອີຍເນາະ. ກ່ອນອື່ນກະສາວນິດກະຊິອັນນີ້ໄວ້ເນາະ ເພື່ອບໍ່ໃຫ້ມັນຢາງໃຍກັນແຫຼະເນາະ ໃຫ້ເປັນທີ່ລຽບຮ້ອຍເນາະ. ຕອນນີ້ສາວນິດກະເອົາໂອ ຫຼືວ່າຊາມນ້ອຍ ພີ່ນ້ອງເອີຍເນາະ ແລ້ວແຕ່ເຂດແຕ່ລະທ້ອງຖິ່ນເນາະ ເພາະວ່າສາວນິດກະບໍ່ໄດ້ມີຂັນທີ່ວ່າເປັນຕີນສູງເນາະ ສາວນິດເອົາເປັນຊາມນ້ອຍ ລຸ້ນນ້ອຍລຸ້ນສ່ຳກາງ ພີ່ນ້ອງເອີຍເນາະ. ກະທັກທາຍທາງກ້ອງເອື້ອຍສາວໜູນານຳ ພີ່ນ້ອງເອີຍເນາະ. ຕອນນີ້ສາວນິດກະເອົາເຂົ້າສານລົງມາໃສ່ ພີ່ນ້ອງເນາະ. ແຕ່ວ່າບ່ອນອື່ນ ຫຼືວ່າທີ່ວ່າເຂົາມີເງື່ອນໄຂເນາະ ເຂົາກໍຊິເອົາເປັນໂຟມ ພີ່ນ້ອງເອີຍເນາະ ເປັນໂຟມສີຂາວ ແລ້ວເຂົາກໍຊິມາຍັດໃສ່ຊາມເນາະ. ແຕ່ສາວນິດຊິເອົາເປັນເຂົ້າສານເນາະ ຊິຫ້າງຂຶ້ນແບບສະໄໝໂບລານນີ້ແຫຼະ ພີ່ນ້ອງເອີຍເນາະ. ກັບເອື້ອຍເພິ່ນກະຄ່ອຍເຮັດໄປເທື່ອລະໜ້ອຍ ພີ່ນ້ອງເອີຍເນາະ ຕ້ອງໃຊ້ເວລາ ແລ້ວກະໃຈເຢັນໆເນາະ ເພື່ອຊິໄດ້ຫ້າງພາຂວັນພາໜຶ່ງຂຶ້ນໄດ້ ບໍ່ແມ່ນຂອງຄ່ອຍ ພີ່ນ້ອງເອີຍເນາະ. ຕ້ອງໃຊ້ຄວາມພະຍາຍາມ ຄວາມອົດທົນເປັນຫຼັກ ພີ່ນ້ອງເອີຍເນາະ. ໃນນັ້ນກະທາງເຈົ້າພາບເພິ່ນກະໄດ້ມາໂອ້ມາລົມນຳເນາະ ເພິ່ນກະບໍ່ໄດ້ວ່າຫຍັງເນາະ ກະດີມົກດີໃຈ ທາງເຈົ້າພາບເພິ່ນກະເນາະ ທີ່ວ່າເຫັນສາວນິດ ແລ້ວກະສາວໜູນາມາຮັບໃຊ້ໃນງານເພິ່ນເນາະ. ຕອນນີ້ກະໄດ້ຫ້າງຂຶ້ນໄດ້ສອງຊັ້ນແລ້ວ ພີ່ນ້ອງເອີຍເນາະ. ໃຊ້ຄວາມພຽນຂະໜາດ ພີ່ນ້ອງເອີຍເນາະ. ຖ້າວ່າໃຈບໍ່ອົດບໍ່ທົນ ເຮັດບໍ່ໄດ້ ພີ່ນ້ອງເອີຍເນາະ. ປະເພດທີ່ວ່າຫຍິບແຊວ ພີ່ນ້ອງເອີຍເນາະ ບໍ່ວ່າຜູ້ໃດເນາະ ກໍແລ້ວແຕ່ ພີ່ນ້ອງເອີຍເນາະ. ແຕ່ສາວນິດນີ້ຄ່ອຍພະຍາຍາມໄປເທື່ອລະໜ້ອຍລະໜ້ອຍ ພີ່ນ້ອງເອີຍເນາະ. ຢ້ານວ່າບໍ່ແຈບກໍພໍໂພດ ພີ່ນ້ອງເອີຍເນາະ. ເຮົາກໍຕ້ອງເອົາໄມ້ຖູເອົາຫຍັງມາແຊມໃສ່ເນາະ ຍັດທີ່ວ່າໃຫ້ມັນເຂົ້າກັນ ບ່ອນທີ່ວ່າຕີນແຂນພາຂວັນເຮົາ ພີ່ນ້ອງເອີຍເນາະ. ຕອນນີ້ກໍຄ່ອຍເຮັດໄປກັບເອື້ອຍສາວໜູນາເນາະ ເພື່ອຊິຮັບໃຊ້ໃນງານຂອງເພິ່ນນີ້ແຫຼະເນາະ ໃຫ້ທ່ວງໃຫ້ທັນເນາະ. ເພາະວ່າເຈົ້າພາບເຈົ້າງານເພິ່ນວ່າ ຜູກແຂນນີ້ໃຫ້ທັນປະມານ 9 ໂມງ ເພິ່ນວ່າເນາະ. ແຕ່ສາວນິດກັບເອື້ອຍສາວໜູນາເນາະ ໄດ້ເດີນທາງອອກມາປະມານ 6 ໂມງ ພີ່ນ້ອງເອີຍເນາະ ເພື່ອຮອດເຮືອນທາງເຈົ້າພາບເຈົ້າງານເພິ່ນເນາະ ກໍໄດ້ມາຫ້າງຫາກະກຽມພາຂວັນຂຶ້ນເລີຍເນາະ ເຈົ້າພາບເພິ່ນວ່າ. ຕອນນີ້ກໍຄ່ອຍເຮັດຄ່ອຍອັນນີ້ແຫຼະເນາະ ຄ່ອຍຈັບນຳກັນ ພີ່ນ້ອງເອີຍເນາະ ເພື່ອໃຫ້ພາຂວັນໄດ້ມາແບບສວຍງາມ ພີ່ນ້ອງເອີຍເນາະ ແລ້ວກໍໄດ້ມາດຕະຖານດີເນາະ. ໃນການທີ່ວ່າເຮົາຫ້າງຂຶ້ນກະເນາະ ຕ້ອງໃຫ້ໄດ້ມີຄວາມລະອຽດລະອ່ອນເນາະ ເວລາແຂກເພິ່ນມາເນາະ ເພິ່ນກະເນັ້ນຫຼັກກະຊິແນມເຂົ້າໃສ່ພາຂວັນໂລດ ພີ່ນ້ອງເອີຍເນາະ. ບໍ່ວ່າຢູ່ບ່ອນໃດ ຫຼືວ່າທ້ອງຖິ່ນໃດ ພີ່ນ້ອງເອີຍເນາະ ມາງານມັດແຂນ ຫຼືວ່າຜູກແຂນ ງານທີ່ວ່າເຈົ້າບ່າວເຈົ້າສາວເນາະ ເພິ່ນຕ້ອງເນັ້ນເຂົ້າໃສ່ພາຂວັນແຫຼະເປັນຫຼັກ ພີ່ນ້ອງເອີຍເນາະ. ແຕ່ລະໝ່ອງແຕ່ລະບ່ອນເນາະ ຫຍິບກໍຊິແຕກຕ່າງກັນພີ່ນ້ອງເອີຍເນາະ ແຕ່ລະຮີດຄອງປະເພນີເນາະ ແຕ່ທາງເຂດລາວໃຕ້ຂອງເຮົາເນາະ ສຳລັບສາວນິດ ແລ້ວກະເອື້ອຍສາວໜູນາເນາະ ກະຊິເຮັດສຸດຄວາມສາມາດເນາະ ກະເທົ່າທີ່ FC ຫຼືວ່າພໍ່ແມ່ FC ເບິ່ງໄປນຳກັນນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກະສາວນິດກະໄດ້ເອົາດອກໄມ້ເນາະ ມາປັກໃສ່ກັບຜ້າຂວັນພີ່ນ້ອງເອີຍເນາະ ມາປະດັບປະດາໃນການເອຍ້ອງເນາະ ໃຫ້ງາມເຂົ້າປະກອບກັນກັບສີໄມ້ລາຍມືເນາະ ໃນການຫຍິບຜ້າຂວັນເນາະ ແລ້ວກະຄອຍຊ່ອຍໆກັນກັບເອື້ອຍສາວໜູນາເພິ່ນເນາະ ແລ້ວກະໄດ້ໂອ້ລົມກັນໄປໃນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຈົ້າພາບເຈົ້າງານເພິ່ນກະວຽກທາງເພິ່ນອີກເນາະ ເພິ່ນໄດ້ມອບໝາຍງານຜ້າຂວັນໃຫ້ສາວນິດ ແລ້ວກະເອື້ອຍສາວໜູນາເພິ່ນເນາະ ກະໄດ້ມີຄວາມຮັບຜິດຊອບຢ່າງສູງພີ່ນ້ອງເອີຍເນາະ ເພື່ອເປັນກຽດໃຫ້ທາງເຈົ້າພາບເພິ່ນແດ່ເນາະ ກະຢາກໃຫ້ຜົນງານອອກມາດີພີ່ນ້ອງເອີຍເນາະ ໃນມື້ງານນີ້ແຫຼະເນາະ ເພາະວ່າແຂກບ້ານແຂກເມືອງ ຫຼືວ່າແຂກໄປໄທມາເນາະ ເພິ່ນກະມາໃນງານມື້ນັ້ນກະຊິມາເບິ່ງມາຊົມນີ້ແຫຼະ ໃນງານມັດແຂນ ຫຼືວ່າຜູກແຂນ ທັງເຈົ້າບ່າວເຈົ້າສາວເພິ່ນເນາະ ທາງເອື້ອຍໜູນາກະຕັ້ງອົກຕັ້ງໃຈເພິ່ນກະເນາະ ຊ່ອຍໆກັນພີ່ນ້ອງເອີຍເນາະ ແຕ່ເຊົ້າໆລຸກມາເນາະ ບໍ່ທັນໄດ້ກິນເຂົ້າກິນຫຍັງພີ່ນ້ອງເອີຍເນາະ ເພາະວ່າຮັບຜິດຊອບໃນໜ້າທີ່ການງານເນາະ ເພື່ອໃຫ້ສຳເລັດເສັດສິ້ນໃຫ້ຮຽບຮ້ອຍດີເນາະ ເພາະວ່າເຈົ້າພາບເຈົ້າງານເພິ່ນກະຝາກໃຫ້ສາວນິດ ແລ້ວກະສາວໜູນາເນາະ ຊັກຊ້າບໍ່ໄດ້ພີ່ນ້ອງເອີຍເນາະ ຕ້ອງເອົາໃຈໃສ່ຂະໜາດເນາະ. ຕອນນີ້ກະຍັງປະດັບປະດາເນາະ ເອົາດອກໄມ້ ດອກດາວເຮືອງພີ່ນ້ອງເອີຍເນາະ ເພິ່ນກະໄດ້ສັ່ງດອກມາ ດອກໄມ້ດາວເຮືອງມາແຕ່ປາກເຊພີ່ນ້ອງເອີຍເນາະ ເພິ່ນສັ່ງມາດອກກະມີແຕ່ດອກໃຫຍ່ໆ ພີ່ນ້ອງເອີຍເນາະ ສວຍສົດງົດງາມດີເນາະ ແບບທຳມະຊາດລ້ວນໆ ພີ່ນ້ອງເອີຍເນາະ ບໍ່ໄດ້ແມ່ນດອກໄມ້ຢາງເດ້ພີ່ນ້ອງເນາະ ດອກໄມ້ດາວເຮືອງທີ່ວ່າເພິ່ນປູກ ແລ້ວກະເພິ່ນໄປຊື້ມາ ຕັດມາຄັກແນ່ຈາກຕົ້ນພີ່ນ້ອງເອີຍເນາະ ເປັນດອກໄມ້ແບບວ່າສົດໆເລີຍເນາະ ເພາະວ່າໃບຕອງເຮົາກໍບໍ່ໄດ້ແມ່ນໃບຕອງກ້ວຍທຽມເດ້ພີ່ນ້ອງເນາະ ຂອງແທ້ເລີຍເນາະ ແບບທຳມະຊາດເລີຍເນາະ ຄັດມາຈາກຕົ້ນກ້ວຍເລີຍໂລດພີ່ນ້ອງເອີຍເນາະ ເອົາມາຫຍິບເຮັດຜ້າຂວັນເນາະ ຜ້າຂວັນສາວນິດກັບເອື້ອຍສາວໜູນາເຮັດເນາະ ກໍຊິປະມານນີ້ພີ່ນ້ອງເອີຍເນາະ ຕອນນີ້ກໍປະດັບເອຍ້ອງເນາະ ໄປຕາມຂັ້ນຕອນເນາະ ຂັ້ນຕອນທີ່ວ່າໃສ່ດອກໄມ້ ສາວນິດກໍຊິປະກອບໃສ່ກັບດອກພຸດນຳແດ່ເນາະ ແລ້ວກໍສາວນິດກໍຊິໄດ້ເອົາໄມ້ມາສຽບຍອດ ຫຼືວ່າສຽບດອກດາວເຮືອງພີ່ນ້ອງເອີຍເນາະ ໃຫ້ໄດ້ປະມານເຈັດດອກເນາະ ກໍຊິໃສ່ໝ່ອງຍອດຜ້າຂວັນເນາະ ຫຼືວ່າອີງຕາມແຕ່ລະໝ່ອງ ແຕ່ລະທ້ອງຖິ່ນເນາະ ເພິ່ນຊິໃສ່ຫຼາຍດອກກໍດີພີ່ນ້ອງເອີຍເນາະ ແຕ່ສາວນິດໃສ່ໃຫ້ເພິ່ນປະມານເຈັດດອກພີ່ນ້ອງເອີຍເນາະ ສ່ວນມັນກໍສູງພໍແຮງແຫຼະເນາະ ຖືວ່າງານມື້ນີ້ກໍໂອເຄດີໄດ໋ພີ່ນ້ອງເອີຍເນາະ ສະພາບອາກາດກໍເປັນມົກເປັນໃຈຍາມເຊົ້າເນາະ ຕອນນີ້ກໍແດດກຳລັງອອກພີ່ນ້ອງເອີຍເນາະ ກຳລັງສ່ອງມາໃສ່ສະຖານທີ່ທີ່ວ່າສາວນິດນັ່ງຫ້າງຜ້າຂວັນຂຶ້ນເນາະ ກັບເອື້ອຍສາວໜູນາເນາະ ຕອນນີ້ກໍຄ່ອຍພະຍາຍາມພີ່ນ້ອງເອີຍເນາະ ປັກໄປເນາະ ດອກດາວເຮືອງ ຫຼືວ່າດອກດາວເຮືອງພີ່ນ້ອງເອີຍເນາະ ດອກດາວເຮືອງກໍໂລໜຶ່ງປະມານ 20 ກວ່າພັນກີບພີ່ນ້ອງເອີຍເນາະ ຢູ່ທາງເຂດບ້ານເຮົາເນາະ ເພິ່ນຂາຍກະ ເພາະວ່າເພິ່ນກະປູກໄວ້ຂາຍຕະຫຼອດເລີຍ ເພິ່ນວ່າພີ່ນ້ອງເອີຍເນາະ ແຊມດອກໄມ້ດອກຫຍັງແລ້ວກະ ເອື້ອຍໜູນາເພິ່ນກະໜີບເງິນຊ່ອຍກັນກັບສາວນິດເນາະ ທາງເຈົ້າພາບເພິ່ນວ່າຈັດໄປ ເພິ່ນວ່າເນາະ ຊິມີໃບ 20 ພັນ ແລ້ວກະໃບ 10 ພັນ ພີ່ນ້ອງເອີຍເນາະ ໃບແສນ ຫຼືວ່າໃບ 50 ເນາະ ຕາມນັ້ນແຫຼະພີ່ນ້ອງເອີຍເນາະ ຕອນນີ້ກະສາວນິດກະຣີວິວໃຫ້ພີ່ໃຫ້ນ້ອງເບິ່ງເນາະ ຫ້າງຜ້າຂວັນເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ ກະຊິສວຍສົດງົດງາມພີ່ນ້ອງເອີຍເນາະ ຮຸ່ງເຮືອງດີງາມດີພີ່ນ້ອງເນາະ ສາວນິດເບິ່ງແລ້ວກະ ໂອ້ຍ ເວົ້າກັນກັບເອື້ອຍສາວໜູນາເນາະ ງາມດີໄດ໋ວ່າເນາະ ຊິເປັນທັງໃນການຕົກແຕ່ງປະດັບເອຢອງເນາະ ເພາະວ່າສີໄມ້ລາຍມືເນາະ ກະຊິໄດ້ປະມານນີ້ແຫຼະພີ່ນ້ອງເອີຍເນາະ ໃຫ້ພໍ່ແມ່ FC ເບິ່ງໄປນຳກັນເນາະ. ຕອນນີ້ກະສາວນິດເຮັດລຽບຮ້ອຍແລ້ວ ກະເຈົ້າພາບເຈົ້າງານເພິ່ນໃຫ້ທາງສາວນິດເນາະ ສາວນິດແລ້ວກະອອກໄປຊິຮັບເອົາເຂີຍເນາະ ໄປຕ້ອນຮັບເຂີຍເຂົ້າມາໃນງານເນາະ ຫຼືວ່າໃນພາຂວັນເນາະ ເພື່ອເປັນພິທີ ຫຼືວ່າເປັນສິລິມົງຄຸນ ພີ່ນ້ອງເອີຍເນາະ. ຕອນນີ້ສາວນິດກໍອັບເດດກ່ອນໃຫ້ທາງພີ່ນ້ອງເບິ່ງນຳກັນເນາະ ເພື່ອຄວາມລະອຽດລະອ່ອນນີ້ແຫຼະເນາະ. ນີ້ກໍຊິໄດ້ວິວງາມໆປະມານນີ້ພີ່ນ້ອງເນາະ ເພາະວ່າໃສ່ຝ້າຍຜ້າ ຝ້າຍໃໝ່ໄດ໋ພີ່ນ້ອງເອີຍເນາະ. ສີຂາວບໍ່ໄດ້ເປັນຝ້າຍປ່ອຍທຳມະດາໄດ໋ພີ່ນ້ອງເນາະ ເພາະວ່າເຂດໄທບ້ານເພິ່ນເນາະ ໄທຊຽງຂວາງເຮົາພີ່ນ້ອງເອີຍເນາະ ເພິ່ນຊິໃສ່ແບບສົດໆໂລດແຫຼະເນາະ. ຕອນນີ້ກະເປັນທີ່ລຽບຮ້ອຍ ພາຂວັນເຮົາພີ່ນ້ອງເອີຍເນາະ ມີແຕ່ລໍຖ້າເນາະ. ແລ້ວກະສາວນິດ ແລ້ວກະສາວໜູນາເນາະ ກະຊິໄດ້ໄປຮັບຕ້ອນເຂີຍພີ່ນ້ອງເອີຍເນາະ ແລ້ວກະມອບໃຫ້ທາງພໍ່ໃຫຍ່ເນາະ ເພິ່ນສູດພາຂວັນເນາະ ເພິ່ນນັ່ງຖ້າພີ່ນ້ອງເອີຍເນາະ. ໝໍພອນເນາະ ຄັນວ່າລັກສະນະໜຶ່ງກະເອີ້ນເພິ່ນເນາະ ເຕັມນາມແມ່ນໝໍພອນ ເພິ່ນນັ່ງເຝົ້າພາຂວັນຖ້າເດີເນາະ. ແລ້ວກະເພິ່ນວ່າໄປໂລດ ເພິ່ນວ່າເພິ່ນເອົາໄປຮັບເອົາເຂີຍເຮົາມາ ເພິ່ນວ່າເນາະ ເພາະວ່າສາວນິດກະຊ່ອຍທັງຫຍິບພາຂວັນໃຫ້ເພິ່ນເນາະ ແລ້ວກະທັງເປັນເຈົ້າພາບຊ່ອຍກັນນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກະຕ້ອງຂໍອະນຸຍາດພີ່ນ້ອງເອີຍເນາະ ໄປຮັບເຂີຍເລີຍເນາະ. ຕອນນີ້ກໍອອກມາໃນໜ້າທາງເປັນທີ່ລຽບຮ້ອຍເນາະ ກໍໄດ້ມາຕ້ອນຮັບເອົາເຂີຍເພິ່ນເນາະ. ເປີດຄລິບເລີຍສາວນິດກະເນາະ ເພາະວ່າແຂກຝ່າຍຊາຍເພິ່ນກະຍັງລໍຖ້າກັນພີ່ນ້ອງເອີຍເນາະ ຍັງບໍ່ທັນໄດ້ທົ່ວເຖິງທາງເພິ່ນມາກະເນາະ ຍັງເອົາກັນຢູ່ເພິ່ນວ່າເນາະ. ສາວນິດກໍເລີຍລໍຖ້າພີ່ນ້ອງເນາະ ເຂົ້າໄປທາງຝັ່ງໃນພຸ້ນແຫຼະເນາະ ທີ່ວ່າບ້ານເຈົ້າບ່າວກະເນາະ ໄປຝາກບ້ານພີ່ບ້ານນ້ອງນີ້ແຫຼະ ເພິ່ນກະທາງອື່ນທາງໄກພີ່ນ້ອງເອີຍເນາະ ເຮັດແບບສະໄໝແຕ່ກີ້ແຕ່ກ່ອນເຮົານີ້ແຫຼະເນາະ ການແຫ່ເຂີຍເນາະ ກະຊິໄດ້ປະມານນີ້ພີ່ນ້ອງເອີຍເນາະ ທາງເຂດບ້ານເຮົາ ຫຼືວ່າເຂດນອກຊົນນະບົດພີ່ນ້ອງເອີຍເນາະ ກະຊິໂອເຄໄດ້ປະມານນີ້ພີ່ນ້ອງເນາະ. ຕອນນີ້ກະໄດ້ເດີນທາງເນາະ ຮັບເອົາທາງເຂີຍເຂົ້າໄປໃນງານເລີຍພີ່ນ້ອງເອີຍເນາະ. ຕອນນີ້ກະໄດ້ເດີນທາງແຫ່ເຂີຍເນາະ ສາວນິດກະໄດ້ຍ່າງມາກ່ອນແລ້ວພີ່ນ້ອງເອີຍເນາະ ເພື່ອເອົາພາບສວຍໆງາມໆມາຝາກໃຫ້ພີ່ໃຫ້ນ້ອງເບິ່ງໄປນຳກັນ ຫຼືວ່າຊົມໄປນຳກັນພີ່ນ້ອງເອີຍເນາະ. ຕອນນີ້ກະທາງເຈົ້າສາວເນາະ ຫຼືວ່າຝ່າຍເຈົ້າສາວກໍໄດ້ຕ້ອນຮັບເນາະ ໄດ້ຕ້ອນຮັບເຂີຍພີ່ນ້ອງເອີຍເນາະ ກ່ອນຊິເຂົ້າໄປເຂົ້າໃນງານ ຫຼືວ່າໃນພາຂວັນເນາະ ເພື່ອທຳການພິທີສູດບາສີສູ່ຂວັນເນາະ. ທາງຝ່າຍຍິງເພິ່ນກໍຊິໄດ້ຕ້ອນຮັບຝ່າຍຊາຍເນາະ ຢ່າງເປັນລະບຽບ ຫຼືວ່າຢ່າງທີ່ວ່າຕາມຮີດຄອງປະເພນີເຮົາເຄີຍນີ້ແຫຼະພີ່ນ້ອງເອີຍເນາະ. ແຂກໄປໄທມາເນາະ ມີແຕ່ຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ ແຂກທັງ ມີແຕ່ພະນັກງານເນາະ ກະໄດ້ເດີນທາງຮອດໜ້າສະຖານທີ່ບ້ານເຈົ້າສາວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຕອນນີ້ກະສາວນິດກະໄດ້ເດີນ ຫຼືວ່າຍ່າງເຂົ້າມາກ່ອນພີ່ນ້ອງເອີຍເນາະ ເພາະວ່າເອົາເຂີຍເພິ່ນມາຕາມຫຼັງເນາະ ເພື່ອມາຫົດສົງ ຫຼືວ່າຫົດເນາະ ທາງນ້ອງສາວເຈົ້າພາບເນາະ ຫຼືວ່າເຈົ້າສາວເພິ່ນ ນ້ອງຫຼ້າພີ່ນ້ອງເອີຍເນາະ ກໍໄດ້ຫົດຕີນໃຫ້ອ້າຍເຂີຍເນາະ ຄັນວ່າຢ່າງໜຶ່ງກໍພີ່ອ້າຍນີ້ແຫຼະພີ່ນ້ອງເອີຍເນາະ ໃຫ້ທາງເຈົ້າບ່າວເພິ່ນເນາະ ນ້ອງຫຼ້າທາງຝ່າຍເຈົ້າສາວເພິ່ນເນາະ ໄດ້ຫົດສົງຕີນໃຫ້ເພິ່ນພີ່ນ້ອງເອີຍເນາະ ເພາະວ່າຕາມຮີດຄອງປະເພນີເຮົາຕ້ອງໄດ້ເຮັດພີ່ນ້ອງເອີຍເນາະ ເຂີຍຂຶ້ນເຂົ້າໃນງານ ຫຼືວ່າເຂົ້າພາຂວັນເນາະ ຕ້ອງໄດ້ຫົດໃຫ້ ເພື່ອເປັນ ການທີ່ວ່າສິລິມົງຄຸນທີ່ດີ ພີ່ນ້ອງເອີຍເນາະ, ຊຸ່ມເຢັນເນາະ ໃນການສ້າງສາພັດທະນາເນາະ ຄອບຄົວນີ້ແຫຼະເນາະ. ຕອນນີ້ກະເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະເນາະ ໄດ້ຈູງເອົາເຂີຍເຂົ້າມາໃນພິທີເນາະ ໃນພາຂວັນນີ້ແຫຼະເນາະ. ເພິ່ນກະໄດ້ໂອ້ໄດ້ລົມກັນກັບເຈົ້າບ່າວເພິ່ນເນາະ ໃຫ້ໄປໄຫວ້ກົ້ນໄພ້ໄດ້ບາດນີ້ ພີ່ນ້ອງເອີຍເນາະ. ຕອນນີ້ກະທາງເຈົ້າສາວເນາະ ໃຫ້ໄປໄຫວ້ກົ້ນເຈົ້າສາວເພິ່ນ, ເຈົ້າບ່າວເພິ່ນກະໄດ້ລໍຖ້າ ພີ່ນ້ອງເອີຍເນາະ. ລໍຖ້າທາງເຈົ້າສາວເພິ່ນເນາະ ໄປໄຫວ້ກົ້ນໄພ້ອອກມາເປັນທີ່ຮຽບຮ້ອຍ ກະຈັ່ງວ່າໄດ້ນັ່ງພາຂວັນ ພີ່ນ້ອງເອີຍເນາະ. ຖ້າບໍ່ກະເຈົ້າບ່າວກໍຕ້ອງໄດ້ຢືນລໍຖ້າເນາະ ເພາະວ່າຕາມຮີດຄອງປະເພນີແລ້ວເນາະ ເຮົາກໍຕ້ອງໄດ້ເຮັດ ພີ່ນ້ອງເນາະ ເພື່ອຈະເອົາເຈົ້າສາວມານັ່ງໃນພາຂວັນ ພີ່ນ້ອງເອີຍເນາະ. ຕອນນີ້ກະເຈົ້າບ່າວເຈົ້າສາວອອກມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ເຈົ້າສາວກັບຜູ້ຈົບຜູ້ງາມເນາະ ມີແຕ່ຜູ້ຈົບໆງາມໆເລີຍ ພີ່ນ້ອງເອີຍເນາະ. ເຈົ້າສາວກະງາມ ທັງເຈົ້າບ່າວເນາະ ຝ່າຍເຈົ້າບ່າວກະງາມ ພີ່ນ້ອງເອີຍເນາະ. ພໍດີເໝາະສົມກັນ ພີ່ນ້ອງເອີຍເນາະ ທັງສອງກ້ຳສອງຝ່າຍເນາະ. ຕອນນີ້ກະເພິ່ນໄດ້ຈູດ ຫຼືວ່າໄດ້ໄຕ້ທຽນເນາະ ໃນພາຂວັນ ເພື່ອເປັນສິລິມົງຄຸນໃນງານ ພີ່ນ້ອງເອີຍເນາະ. ໃຫ້ທາງເຈົ້າບ່າວເຈົ້າສາວຈັບໄມ້ຈັບມືກັນ ພີ່ນ້ອງເອີຍເນາະ. ໄຕ້ທຽນເຂົ້າສູ່ພາຂວັນເນາະ ເພື່ອທຳພິທີຕໍ່ເນາະ ໃນງານມັດແຂນເນາະ. ເປັນທີ່ຮຽບຮ້ອຍເນາະ ເຈົ້າບ່າວເຈົ້າສາວເພິ່ນໄຕ້ທຽນ ພີ່ນ້ອງເອີຍເນາະ. ຄັນຊິວ່າກະທຽນສິລິມົງຄຸນເນາະ ທາງເຈົ້າບ່າວເຈົ້າສາວເພິ່ນ ພີ່ນ້ອງເອີຍເນາະ. ຕອນນີ້ກະໝໍພອນເພິ່ນວ່ານັ່ງລົງ ເພິ່ນວ່າເນາະ ໃຫ້ເຈົ້າບ່າວເຈົ້າສາວເພິ່ນນັ່ງຂ້າງນັ້ນເລີຍ ພີ່ນ້ອງເອີຍເນາະ. ເຈົ້າບ່າວເຈົ້າສາວເພິ່ນກະຊິນັ່ງໄປທາງທິດນັ້ນແຫຼະ ພີ່ນ້ອງເອີຍເນາະ. ທາງທິດຕາເວັນອອກບໍ ເພິ່ນປິ່ນໜ້າໄປທາງນັ້ນແຫຼະ ພີ່ນ້ອງເອີຍເນາະ. ເພື່ອຄວາມທີ່ວ່າສະຫງ່າງາມໃນງານ ພີ່ນ້ອງເອີຍເນາະ. ກະທາງເຈົ້າພາບຝ່າຍຊາຍກະໄດ້ກ່າວເປີດເນາະ ກ່າວເປີດພິທີ ຫຼືວ່າກ່າວເປີດໃນການອະນຸຍາດຄູ່ສົມລົດເພິ່ນເນາະ ລະຫວ່າງສອງກ້ຳສອງຝ່າຍເນາະ. ກະໄດ້ກ່າວເປີດໃຫ້ທາງພີ່ໆນ້ອງໆ ຫຼືວ່າແຂກເນາະ ເພິ່ນມາໃນງານເນາະ ໄດ້ຮັບຮູ້ເນາະ. ຕອນນີ້ເນາະ ເພິ່ນກະໄດ້ສະຫຼະໂສດ ວ່າຊີ້ຊະເນາະ ໄດ້ສະຫຼະໂສດໃນງານເນາະ ໃນງານທີ່ວ່າເປັນເຈົ້າບ່າວເຈົ້າສາວນີ້ແຫຼະເນາະ. ເພິ່ນກະໄດ້ອ່ານປະຫວັດທາງຝ່າຍຍິງ ແລ້ວກະຝ່າຍຊາຍເນາະ ໃບຄູ່ສົມລົດເນາະ ໃບຂໍອະນຸຍາດ ພີ່ນ້ອງເອີຍເນາະ. ຕອນນີ້ກະເປັນທາງການເລີຍເນາະ ເພິ່ນກະໄດ້ໂອ້ລົມໃຫ້ທັງສອງກ້ຳສອງຝ່າຍແຫຼະເນາະ ເປັນຜົວຮັ່ງເມຍມີເນາະ ເປັນຄູ່ຮັກຄູ່ສົມຄູ່ສ້າງ ພີ່ນ້ອງເອີຍເນາະ ໃຫ້ໄດ້ສົມຄວາມມຸ່ງມາດປາດຖະໜານີ້ແຫຼະເນາະ ລະຫວ່າງເຈົ້າບ່າວກັບເຈົ້າສາວເນາະ. ຕອນນີ້ກະພີ່ໆນ້ອງໆກະເລີ່ມກັນທະຍອຍເຂົ້າມາເນາະ ໃນງານມັດແຂນເນາະ ຫຼືວ່າໃນງານທຳພິທີບາສີສູ່ຂວັນລະຫວ່າງບ່າວສາວເນາະ ຄູ່ສົມລົດໃໝ່ເນາະ ທາງເຂດຊົນນະບົດເຮົາ ຫຼືວ່າທາງລາວໃຕ້ເຮົາ ພີ່ນ້ອງເອີຍເນາະ ກະຊິປະມານນີ້ເນາະ. ຕອນນີ້ກະທາງຝ່າຍເຈົ້າບ່າວເພິ່ນກະກ່າວເປັນທີ່ລຽບຮ້ອຍ ແລ້ວກະໄດ້ມອບໄມ້ໃຫ້ທາງໝໍພອນເພິ່ນຕໍ່ ພີ່ນ້ອງເອີຍເນາະ. ໝໍພອນເພິ່ນຕໍ່ກະຊິ ມື້ນີ້ວັນນີ້ເປັນມື້ສີມື້ງາມນີ້ແຫຼະເນາະ ພີ່ນ້ອງເອີຍເນາະ. ເພື່ອໃຫ້ເປັນສິລິມົງຄຸນທີ່ດີເນາະ ຕ້ອງມີໝໍພອນ ພີ່ນ້ອງເອີຍເນາະ ໃນການສູດຂວັນເນາະ ຫຼືວ່າບາສີສູ່ຂວັນເນາະ ໃນການມັດແຂນເນາະ ເຮັດພາຂວັນຕ້ອງມີໝໍພອນ ພີ່ນ້ອງເອີຍເນາະ. ໝໍພອນເພິ່ນກະກ່າວມ່ວນເຕີບ ພີ່ນ້ອງເອີຍເນາະ. ເພິ່ນເວົ້າຄັກດີໄດ໋ ໝໍພອນເພິ່ນກະໄດ້ເນາະ. ຕອນນີ້ກະສູດເປັນທີ່ລຽບຮ້ອຍເນາະ. ທາງພີ່ໆນ້ອງໆເນາະ ຫຼືວ່າເພື່ອນເຈົ້າບ່າວເຈົ້າສາວເນາະ ກະໄດ້ທຳພິທີມັດແຂນ ຫຼືວ່າຜູກແຂນຕໍ່ ພີ່ນ້ອງເອີຍເນາະ. ກະຫຼາຍໆຄົນໃນງານເພິ່ນນີ້ ພີ່ນ້ອງເອີຍເນາະ. ກະພີ່ໆນ້ອງໆເດີນທາງໄກ ຫຼືວ່າໃກ້ເນາະ ເພື່ອຄວາມມາຍິນດີທາງເຈົ້າບ່າວເຈົ້າສາວເພິ່ນນີ້ແຫຼະເນາະ. ອັນນີ້ກະຊິເປັນຂັນສົມມັດສົມມາ ພີ່ນ້ອງເອີຍເນາະ. ຂັນສົມມັດສົມມາລະຫວ່າງໃຫ້ຝ່າຍຍິງ ພີ່ນ້ອງເອີຍເນາະ ເຄີຍສົມມັດສົມມາເນາະ ເປັນຂັນແຂກທີ່ວ່າເປັນຫຼັກ ທີ່ວ່າຜູ້ໃຫຍ່ນີ້ແຫຼະເນາະ ເພິ່ນກະຈະໄດ້ຍື່ນໃຫ້ ພີ່ນ້ອງເອີຍເນາະ ເພື່ອໃຫ້ກຽດເຊິ່ງກັນແລະກັນເນາະ ເພື່ອນັບໜ້າຖືຕາກັນນີ້ແຫຼະ ພີ່ນ້ອງເອີຍເນາະ ໃນງານທີ່ວ່າຄູ່ສົມລົດໃໝ່ເນາະ. ເຈົ້າສາວກະຈົບງາມ ພີ່ນ້ອງເອີຍເນາະ ເຈົ້າບ່າວກະຈົບໆງາມໆເນາະ ເໝາະສົມກັນ ພີ່ນ້ອງເອີຍເນາະ. ໃນນັ້ນກະແຂກເພິ່ນກະທະຍອຍກັນເຂົ້າໄປເນາະ ມັດແຂນເນາະ ມັດແຂນທັງເຈົ້າບ່າວເຈົ້າສາວເລີຍ ພີ່ນ້ອງເອີຍເນາະ. ຕອນນີ້ກະຊິເອົາພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງເລີຍ ພີ່ນ້ອງເອີຍເນາະ. ຕອນນີ້ກະເປັນທີ່ລຽບຮ້ອຍເນາະ ຜູ້ທີ່ວ່າເພິ່ນມັດແລ້ວ ເພິ່ນກະຊິໄດ້ອອກໄປລໍຖ້າຢູ່ໂຕະຢູ່ເຕັນ ພີ່ນ້ອງເອີຍເນາະ ເພື່ອລໍຖ້າໃນການທີ່ວ່າຮັບປະທານອາຫານເນາະ. ທາງເຈົ້າບ່າວເຈົ້າສາວເພິ່ນກະຍັງເຮັດງານຕໍ່ ພີ່ນ້ອງເອີຍເນາະ. ສາວນິດເອົາຄົນທີ່ສຸດທ້າຍເລີຍ ພີ່ນ້ອງເອີຍເນາະ ໃຫ້ແຂກຜູ້ໃຫຍ່ເພິ່ນມັດແຂນເປັນທີ່ລຽບຮ້ອຍເນາະ ໃຫ້ທາງຝ່າຍເຈົ້າບ່າວເຈົ້າສາວເພິ່ນມັດລຽບຮ້ອຍ ສາວນິດກະຄ່ອຍເຂົ້າໄປຕາມຫຼັງ ພີ່ນ້ອງເອີຍເນາະ ເພື່ອຊິໄດ້ພາບງາມໆເນາະ ນຳເຈົ້າບ່າວເຈົ້າສາວເພິ່ນ ພີ່ນ້ອງເອີຍເນາະ. ສາວນິດກະອວຍພອນເນາະ ທາງເຈົ້າບ່າວເນາະ ເພິ່ນກະດີໃຈຍິ້ມຢູ່ ພີ່ນ້ອງເນາະ. ສາວນິດກະອວຍພອນໃຫ້ທາງຄູ່ບ່າວຄູ່ສາວເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ມັດຂໍ້ຕໍ່ແຂນເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ມັດແຂນເຈົ້າສາວຕໍ່ບາດນີ້ເນາະ. ຫຼັງຈາກມັດແຂນເຈົ້າບ່າວແລ້ວກະມາມັດແຂນເຈົ້າສາວຕໍ່ເນາະ. ທາງພໍ່ແມ່ເຈົ້າສາວກະດີມົກດີໃຈ ພີ່ນ້ອງເອີຍ ໃນງານຫັ້ນເນາະ. ກະພໍໄດ້ຍິ້ມໄດ້ຫົວນີ້ແຫຼະເນາະ. ເປັນງານນ້ອຍ ແຕ່ວ່າກະອົບອຸ່ນດີ ພີ່ນ້ອງເອີຍເນາະ. ມີແຕ່ພີ່ໆນ້ອງໆກັນເອງເນາະ. ກະບໍ່ໄດ້ມີແຂກທາງອື່ນທາງໄກເນາະ. ກະມ່ວນດີພີ່ນ້ອງເນາະ ທາງເຂດບ້ານເຮົາ. ໃຄແນ່ຝົນກະບໍ່ໄດ້ຕົກພີ່ນ້ອງເນາະ. ມື້ວານນີ້ຝົນຕົກໄດ໋ຫັ້ນເນາະ. ຕອນນີ້ສາວນິດກະອອກມາຈາກໝ່ອງທີ່ວ່າພິທີບາສີສູ່ຂວັນລຽບຮ້ອຍ ອອກມາຂ້າງນອກເນາະ ມານັ່ງກິນເຂົ້ານີ້ແຫຼະ ມາຮັບປະທານອາຫານເນາະ. ສາວນິດກະຊິໄດ້ຈົບຄລິບໄປພ້ອມທີ່ວ່າພາບບັນຍາກາດໃນການຮັບປະທານອາຫານກັນເລີຍ ພີ່ນ້ອງເອີຍເນາະ. ຂອບອົກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ທີ່ເຂົ້າມາຊົມຄລິບສາວນິດແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ ບາຍບາຍ.